ເຮົາສູ້ຢູ່ນີ້ແຫຼະ ຕາຍກໍຕາຍແຫຼະ ເຮົາຊິໄປໃສກໍບໍ່ໄດ້ ຢູ່ນີ້ ບໍ່ມີບ່ອນຢູ່ ດິນບໍ່ມີບ່ອນຢູ່ ຢູ່ນີ້ ຄັນຍ້າຍໂຕນີ້ ຈັກຊິຢູ່ໃສ ຈັກຊິໄປທາງໃດເນາະ. ໂດຍ ມັນເກີດຢູ່ນີ້ ເຮົາພາໄປໂຮງໝໍແຕ່ທຳອິດ ລາວບໍ່ຢາກໄປ. ບໍ່ທັນ ບໍ່ທັນ ລາວເວົ້າເຮົາບໍ່ຢາກໄປ ເຮັດແນວໃດ ເຮົາວ່າບໍ່ໄປ ບໍ່ຟັງຄວາມເຮົາ ໄປນະ ເຮີ້ຍ ເຈົ້າໄປ ໄປ ເຮົາບໍ່ຢາກໄປ ບໍ່ຂຶ້ນລົດ ເຮົາວ່າ ເຈັບຫຍັງ. ກໍເລີຍເກີດວ່າເວັດລູກນັ້ນກໍເສຍເລີຍ ຕາຍໂລດ ອັນນັ້ນນະ ມັນລູກອອກ ມັນຢູ່ນີ້ຕາຍໂລດ ເວັດແຕ່ລູກລະ ເວັດແຕ່ລູກນະ ລູກມັນເວັດລະເສຍເລີຍ ແຮ່ມັນຍັງບໍ່ອອກນະ ຕັດແຮ່ເລີຍ ຕັດກະໃສ່. ອັນນີ້ຄືເມຍຄົນແລກ? ແມ່ນລະ ໂດຍ ໄປຂໍນຳຫວຽດນະ. ອໍ ຂໍນຳຫວຽດ. ໂດຍ. ເອົາ ເພິ່ນໃຫ້ຢູ່ບໍ່? ລາວໃຫ້ຢູ່ ໃຫ້ເທື່ອໜຶ່ງ. ຂໍນຳຫວຽດໄດ້ຖ້ວຍໜຶ່ງເນາະ. ໂດຍ ຖ້ວຍປະມານນີ້ບໍ່? ໂລໜຶ່ງນະ. ໂລໜຶ່ງ. ເອີ ປະມານ ເທື່ອກໍໄດ້ໂລໜຶ່ງ ເອີ ໂດຍ ຊ່ຳນີ້ ປະມານນີ້ບໍ່? ໂດຍ. ໂດຍ. ອໍ ວັນນີ້ ເນາະ ສາຍບຸກເບີກ ສາຍລຸຍເຮົາພີ່ນ້ອງເອີຍເນາະ ສາຍລຸຍ ສາຍງັດ ຄັນຊິເວົ້າກັນເນາະ ຜູ້ຄັນໜຶ່ງກໍມາອີກແລ້ວເນາະ. ເອົາເນາະ ພີ່ນ້ອງເນາະ ຖືວ່າມື້ນີ້ກໍຕັດພາບເປີດກ້ອງມາຊ່ວງຄ່ອຍຄ່ຳລົງແລງເນາະ ພາພີ່ພານ້ອງມາຢູ່ອີກໝູ່ບ້ານໜຶ່ງເນາະ ແຕ່ວ່າປ້າຍນີ້ບໍ່ຮູ້ຊ້ຳພີ່ນ້ອງເອີຍ ຈັກແມ່ນຢູ່ບ້ານຫຍັງເນາະ ແຕ່ວ່າຢູ່ໃນຊ່ວງທ້າຍຂອງເມືອງເຊໂປນເນາະ ກັບຫຍັບຂຶ້ນໄປກໍແມ່ນວ່າອັນເມືອງນອງພີ່ນ້ອງເນາະ ເພາະວ່ານີ້ກໍໝູ່ບ້ານນີ້ກໍເຮົາແຕ່ກ່ອນເຮົາເຄີຍເຂົ້າມາຊ່ວຍເຫຼືອເບື້ອງຕົ້ນຢູ່ເນາະ ແຕ່ວ່າມື້ນີ້ກໍເຂົ້າມາກໍພໍດີຫຼັງໄມເນາະ ທາງໝູ່ຊຽງກໍທາງທີມງານເຂົ້າໄປຖາມທາງພໍ່ເພິ່ນຢູ່ນີ້ແຫຼະພີ່ນ້ອງເນາະ ເພິ່ນກໍໄດ້ໃຫ້ຄຳແນະນຳວ່າມີຄອບຄົວໜຶ່ງເນາະ ຄອບຄົວໜຶ່ງກໍຢູ່ນີ້ແຫຼະພີ່ນ້ອງ ບ້ານເຮືອນຊານລາວຫຼັງນີ້ແຫຼະເນາະ ຫຼັງຂາວໆນີ້ ເນື້ອຫານີ້ກໍຄືເພິ່ນເລົ່າໃຫ້ຟັງນີ້ ລາວເປັນພໍ່ໝ້າຍ ພໍ່ໝ້າຍລູກສອງ ພີ່ນ້ອງເນາະ ພໍ່ໝ້າຍລູກສອງ ແລ້ວກໍລູກກໍຍັງນ້ອຍຢູ່ພີ່ນ້ອງ ຍັງປະມານ ຍັງບໍ່ຮູ້ຫຍັງຫັ້ນແຫຼະເນາະ ຄັນຊິເວົ້າກໍກຳລັງແອວ ກຳລັງປະພໍ່ປະແມ່ບໍ່ໄດ້ ກໍເລີຍອັນນ່າ ເມຍກໍໄດ້ໄລ່ເມຍນຳກັນສອງຄົນ ແຕ່ວ່າເມຍນະເສຍຊີວິດໄປແລ້ວພີ່ນ້ອງເນາະ ຕອນນີ້ລາວກໍຢູ່ກັບແມ່ ແຕ່ຫຼັກຢູ່ກັບແມ່ກໍຄືເກົ່າຫັ້ນແຫຼະ ພີ່ນ້ອງ ລາວກໍມີລູກ ລາວກໍລ້ຽງລູກສອງຄົນເນາະ ຟັງເນື້ອຫາຟັງມາແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ກໍຢາກເຂົ້າໄປຖາມ ແລ້ວກໍພູດຄຸຍ ຢາກຮູ້ຈັກນຳກັນແຫຼະ ບາດນີ້ພີ່ນ້ອງເນາະ ທາງຄອບຄົວຂອງທາງພໍ່ໝ້າຍລູກສອງເນາະ ພີ່ນ້ອງເນາະ ດຽວບ້ານນີ້ເຮົາຈັ່ງເຂົ້າໄປຖາມທາງອ້າຍເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທັກທາຍສະບາຍດີພີ່ນ້ອງອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເຂົ້າມາຮັບມາຊົມ ແລ້ວກໍຢ່າລືມເດີພີ່ນ້ອງເດີ ຝາກກົດໄລກົດແຊ ກົດຫົວໃຈໃຫ້ແດ່ພີ່ນ້ອງເນາະ ອີກໜຶ່ງດວງຫຼາຍດວງ ກໍຖືວ່າເປັນອີກກຳລັງໃຈອີກຊ່ອງທາງໜຶ່ງເນາະພີ່ນ້ອງເນາະ. ເອົາ ກໍນີ້ແຫຼະພີ່ນ້ອງເນາະ ມາຮັບມາຊົມເປັນອີກເຄສໜຶ່ງເນາະ ທາງພໍ່ນ້ອງເປວຈະນຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເບິ່ງນຳກັນເນາະພີ່ນ້ອງເນາະ ເນື້ອຫາພໍ່ໝ້າຍລູກສອງ ລູກຍັງນ້ອຍຢູ່ເນາະ. ເອົາ ດຽວເຂົ້າໄປພູດຄຸຍນຳກັນ ນີ້ແຫຼະເຮືອນຊານລາວເນາະ. ເອົາ ອັນນີ້ໜ້າຈະເປັນຮູບຮ່າງບ້ານເຮືອນຊານຂອງທາງອ້າຍລາວ ອັນນີ້ພີ່ນ້ອງເນາະ. ສະພາບເຮືອນຊານກໍ ໂອ້ຍເນາະ ແພຕັງເລີຍພີ່ນ້ອງເນາະ ປິດກັ້ນ ໄຟຟືນໄຟຟ້າກໍໄດ້ຈາກສາຍຕໍ່ເອົາເນາະ. ແລ້ວກໍນີ້ແຫຼະພີ່ນ້ອງເນາະ ດຽວຈັ່ງເຂົ້າມາເບິ່ງເນາະ ແຕ່ວ່າທາງອ້າຍເພິ່ນນີ້ມາຢູ່ເຮືອນອີກຫຼັງໜຶ່ງເນາະ. ອັນນີ້ເຮືອນຫຼັງນີ້ນີ້ຈະເປັນເຮືອນຂອງທາງແມ່ຕູ້ເນາະ ອັນນີ້ຈະເປັນຜູ້ທາງເປັນແມ່. ປໍ ໜັກແທ້ນີ້ເນາະ ຫຼັງຄາກໍໃຊ້ແພຢາງມຸງເອົາອັນນີ້. ໂອ້ໂຫ ພີ່ນ້ອງເອີຍ ຜູ້ ເອີ ເນາະ ເອົາ ເນາະ ໂອ້ ເອົາ ສະບາຍດີອ້າຍເດີ. ໂດຍ ສະບາຍດີຍ່າເດີ. ໂດຍ ອັນຂຶ້ນໄປນັ່ງພຸ້ນກໍໄດ້ບໍ່? ໄດ້. ໄດ້. ເຈົ້າຫັ້ນລະ ຂຶ້ນໄປນັ່ງຫັ້ນລະ ຕະກູ້ມາຫັ້ນກໍໄດ້. ປ້າເນາະ ເປັນແນວໃດອັນນີ້ເນາະ? ອໍ ເຮືອນ ໄປເບິດເລີຍເນາະ. ເວລາອັນຝົນຕົກມານີ້ ບໍ່ຢາກຊິຄິດສະພາບເລີຍເດ້ນີ້ເນາະ. ແມ່ນລະ ໂດຍ. ປຽກເບິດເລີຍບໍ່ອ້າຍ? ປຽກແລ້ວ. ໃນມື້ວານນີ້ລູກໄປໃສ່ອັນນີ້ກໍບໍ່ມີວັນເລີຍ. ໂອ້ ລົມເບິດໝົດ ລົມເອົາໄປເບິດເລີຍເນາະ. ແມ່ນ. ໂອ້ ໂດຍໆ ເອົາເນາະ ເອົານັ່ງຫັ້ນແລ້ວ ຢ່າເອົາ ອັນເຮົາຂໍໜີບໄມເດ້ ອັນນີ້ໃສ່ເສື້ອເຈົ້ານີ້ເດີ. ໄມອັນ ໂອເຄ ເພາະວ່າເວົ້າມັນຈັ່ງຊິໄດ້ຍິນແດ່ເນາະ. ໂດຍ. ໂອເຄ ເອົາ ໄດ້ແລ້ວເນາະ. ເອົາ ກ່ອນອື່ນເນາະ ມາຄັ້ງແລກພີ່ນ້ອງເນາະ ອັນນີ້ຄືບ້ານ ບ້ານສະເທິມນ້ອຍ. ບ້ານສະເທິມນ້ອຍເນາະ. ໂດຍ. ຍັງຂຶ້ນຢູ່ເມືອງເຊໂປນເຮົາແລ້ວເນາະ. ແມ່ນລະ ໂດຍ ໂດຍ. ເມືອງເຊໂປນເຮົາພີ່ນ້ອງ. ບັດນີ້ອັນອ້າຍນີ້ຊື່ແນວໃດເກາະ? ຊື່ອາເພື່ອ. ຊື່ອາເພື່ອເນາະ. ໂດຍ ອາເພື່ອ ກໍເອີ້ນວ່າຍ່າເພື່ອກໍໄດ້. ອໍ ເອົາ ຍ່າເພື່ອ. ອໍ ຫ້ອງ ພາເດີມ. ຫ້ອງອ້າຍເພື່ອກໍໄດ້ເນາະ. ໂດຍ ໂດຍ ໂດຍ. ອໍ ອ້າຍເພື່ອພີ່ນ້ອງເອີຍ. ແມ່ນ. ແລະອັນອາຍຸຈັກປີແລ້ວນີ້ອ້າຍ? 30 ປີ. 30 ປີເນາະ. ໂດຍ. ອັນນີ້ລູກບໍ່ອັນນີ້ນະ? ໂດຍ ລູກ. ໂອ້ຍ ເດີມ ເດີມ. ຜູ້ຍິງບໍ່ອ້າຍ? ຜູ້ຍິງ ແມ່ນລະ. ຈັກປີແລ້ວ? 3 ປີນີ້ແຫຼະ. 3 ປີ. ໂອ້ 3 ປີ. ໂດຍ. ຄືວ່າມີສອງຄົນບໍ່ແມ່ນບໍ່? ແຕ່ຕະບິດມີ ດຽວນີ້ຫາເອົາແຕ່ຕະບິດເມຍກົກກະເສຍຜູ້ໜຶ່ງ ຢູ່ນຳແມ່ເຖົ້າຢູ່ບ້ານເທີມ 8 ປີຕອນນັ້ນ. ຮຽນເຊີແລ້ວ ຕອນນັ້ນ 8 ປີ. ຜູ້ຍິງໝົດ. ແຕ່ວ່າຜູ້ນັ້ນນັ້ນເສຍບໍ່ ຫຼືວ່າຍັງ? ຍັງລູກ. ແຕ່ວ່າຢູ່ນຳ ແມ່ລາວເສຍແລ້ວ ແມ່. ອໍ ອັນລູກອີກຄົນໜຶ່ງນະບໍ່ໄດ້ຢູ່ນຳເຈົ້າບໍ່? ໂດຍ ຢູ່ນຳເຂົາ. ຢູ່ນຳອັນນ່າແມ່ເຖົ້າເນາະ. ໂດຍ. ແຕ່ວ່າ ຍັງຕາຍັງນ້ອຍໆ. ແຕ່ຍັງນ້ອຍ ເຂົາລ້ຽງໃຫ້ ແຫ່ບາບໂຕດ ອາຍາບົດໂຕດລູກຫຼານ. ແຕ່ສາມມື້ມາເກີດ ອອກນີ້ກໍໝົດສາມມື້ຢູ່ເຮືອນເຮົາ ເຂົາໄປແລ້ວ ເຂົາ ແຫ່ບໍ່ອອກ. ເອົາ ເມຍເຈົ້າຫັ້ນບໍ່? ໂດຍ ລູກເຮົາ. ໂອ້ຍ ເຂົາຂໍເມືອໂລດ ເຂົາວ່າເຮົາລ້ຽງໃຫ້ ກັນໃຫຍ່ເມືອນຳເຈົ້າກັບລູກເຈົ້າ ຢູ່ນຳເຮົາກໍ ລາວກໍໄປຢາມ ໄປຢາມກໍໄດ້. ໂດຍ ເຂົາວ່າໃຫ້ ລາວໄປມາ ຫຼືວ່າເປັນພໍ່ໝ້າຍໄດ້ເຈົ້າເນາະ. ໂດຍ ສອງພໍ່ໝ້າຍ. ພໍ່ໝ້າຍລູກສອງແມ່ນບໍ່? ສອງພໍ່ໝ້າຍແລ້ວ ເຮົາເມຍສອງແລ້ວ ເສຍໝົດ. ບໍ່ໄດ້ເມຍສອງຄົນເສຍເບິດເລີຍ. ໂດຍ. ໂອ້ ອັນນີ້ທີສອງແລ້ວນີ້. ອັນນີ້ຕາມຫຼັງ ເອົາຕາມຫຼັງນີ້. ໂອ້ ນ້ອງຜູ້ນີ້ກໍເສຍ. ໂດຍໆ ເອົາ ດຽວໄລ່ມາ ໃຈເຢັນໆເດີ. ໂດຍ. ດຽວເຮົາຊິຖາມເດີ ໃຈເຢັນໆເດີ. ໂດຍ. ອັນນ່າ ອັນໄລ່ເມຍຄົນແລກນັ້ນ ບັດນີ້ອັນຄອດຢູ່ນີ້ຊັ້ນບໍ່? ໂດຍ. ຢູ່ເຮືອນນີ້ບໍ່ອ້າຍ? ໂດຍ. ເມຍເຕວິດບໍ່? ແມ່ນ. ເອົາ ເຈົ້າໄລ່ມາໃຫ້ຟັງແດ່. ມັນເກີດຢູ່ນີ້ ເຮົາພາໄປໂຮງໝໍເຕວິດ ລາວບໍ່ຢາກໄປ. ບໍ່ທັນ. ບໍ່ທັນ ລາວວ່າເຮົາບໍ່ຢາກໄປ ເຮັດແນວໃດ ເຮົາວ່າບໍ່ໄປ ບໍ່ຟັງຄວາມເຮົາ ໄປນະ. ເອີຍ ເຈົ້າໄປ ໄປ ເຮົາບໍ່ຢາກໄປ ບໍ່ຂຶ້ນລົດ ເຂົາວ່າ. ເຈັບຫຍັງ. ກໍເລີຍເກີດວ່າເວັດລູກນັ້ນກໍເສຍເລີຍ. ຕາຍໂລດ. ອັນນັ້ນນະ ມັນລູກອອກ ມັນດຽວນີ້ຕາຍໂລດ ເວັດແຕ່ລູກລະ ຕັດໂລດແຫ່ ເວັດແຕ່ລູກນະ ລູກມັນເວັດລະເສຍເລີຍ. ແຫ່ມັນຍັງບໍ່ອອກນະ ຕັດແຫ່ເລີຍ ຕັດກະໃສ່. ອັນນີ້ຄືເມຍຄົນແລກ. ແມ່ນລະ ໂດຍ ໂດຍ. ໂອ້ ອັນນີ້ມັນຕາຍໃຫຍ່ ເມຍ ເສຍຕອນນັ້ນລະ ເສຍຕອນນັ້ນລະ ເຂົາເອົາເລີຍ ເຂົາເມືອເລີຍ ແມ່ເຖົ້າເມືອລ້ຽງລະເວົ້າ ເຮົາຂໍເມືອລ້ຽງ ເຈົ້າຢູ່ຜູ້ດຽວບໍ່ໄດ້ລ້ຽງ ແຕ່ເຮົາລ້ຽງໃຫ້ ໃຫຍ່ລະໃຫ້ມັນເມືອຢູ່ເຮືອນເຈົ້າກໍໄດ້ ຄັນບໍ່ເມືອກໍຕາມໃຈລາວແຫຼະ. ຈົ່ງນຳກັນ ທີ່ວ່າ ໝົດ ເຈັບໄຂ້ກໍເບິ່ງນຳກັນ ລະເວົ້າ ເຮົາລ້ຽງໃຫ້ເຈົ້າ. ໃຫຍ່ແລ້ວ ຄິດຮອດພໍ່ເມືອ. ເວັດແຕ່ນັ້ນລະເຮົາໄປ. ອັນຈັກປີແລ້ວເມຍເສຍຄົນແລກນະ? ໂອ້ຍ ຫຼາຍປີແລ້ວ ປະມານໄດ້ 5 ປີ. 5 ປີເນາະ. ໂດຍ ຈຶ່ງເອົາເມຍໃໝ່ແລ້ວ. ໂດຍ ອັນນ່າ ດຽວອ້າຍ ເມຍຄົນແລກນະເສຍຢູ່ເຮືອນຫຼັງນີ້ບໍ່? ແມ່ນ ໂດຍ ໂດຍ. ຫຼັງນີ້ແຫຼະ. ແຕ່ຊີວິດເຮົາເຮັດເຮືອນນີ້ຂຶ້ນປະມານໄດ້ປີໜຶ່ງກໍເສຍເລີຍ. ໂອ້ ເຮືອນຫຼັງນີ້ບໍ່? ໂດຍ. ເອີຍ ບັດນີ້ອັນລາວຄອດລູກຢູ່ນີ້ ແລ້ວກະຄອດອອກມາປັບ ແລ້ວກະແມ່ນເສຍຢູ່ນີ້ເລີຍ. ໂດຍ ໂດຍ ໂດຍ. ອັນແຫ່ນີ້ຍັງບໍ່ທັນອອກເນາະ. ໂດຍ ຍັງບໍ່ທັນອອກ. ເສຍຕອນນັ້ນລະ ເຂົາຂໍເມືອລູກແລ້ວ ເວັດເຂົາເມືອປະມານໄດ້ຫ້າຫົກມື້ ເຮົາໄປເຮັດທາງນີ້ ໄປເຂົ້ານຳບໍລິສັດອີກ. ເຂົາ ເຂົາໄປຫາເດ້ ເຂົາວ່າໃຜຈະເຮັດທາງນີ້ໄປນຳເຮົາ ເຈົ້າກໍຢູ່ຜູ້ດຽວ. ໂດຍ. ລາວວ່າເຈົ້າທຸກກິນນຳເຂົາ ເຈັບໄຂ້ນຳເຂົາ. ອັນນີ້ລະ ອັນນີ້ ກໍເລີຍຮັບເຂົາ ເຂົາກໍໄປເຮັດທາງນີ້. ໂອ້ ແມ່ລູກນະ ເອົາອອກມາຊິຄາກໍ ໂດຍ ນີ້ແມ່ກະນີ້ກໍເປັນ ກໍເລີຍກໍໄປເຮັດນຳເຂົາ. ບໍ່ເຈັບຫຍັງ ບໍ່ເຈັບຫຍັງ ແມ່ກະນີ້ບໍ່ເປັນຫັກ. ທາງນີ້ແລ້ວ ທາງນີ້ເມືອໄປເຮັດທາງສາລະວັນ ແລ້ວຕອນນັ້ນໄປເຮັດທາງວຽງຈັນ ໄປນຳເຂົາ. ແລ້ວຕອນນັ້ນເຮັດຢູ່ຊະໂນ ເຂົາກິນ ທາງຢູ່ບໍ່ເຫັນກ້າວ ໄປນຳເຂົາ. ແມ່ເວົ້າເຈົ້າທຸກເຈົ້າຍາກ ເຮົາຊິຢູ່ນຳເຈົ້າ ເຈົ້າເມືອ ເຈົ້າຢູ່ນຳເຂົາ ເຂົາເປັນລາວ ເຂົາຢ້ານເຈົ້າຫາເງິນບໍ່ເກັ່ງ ຫາເງິນບໍ່ເກັ່ງ ຈັກໜ້ອຍເຂົາໄລ່ເມືອເຈົ້າ ເຈົ້າບໍ່ມີດິນບໍ່ມີຫຍັງຈັກໜ້ອຍ. ຄັນເຈົ້າເມືອຕອນນີ້ ມີດິນໜ້ອຍໜຶ່ງກໍມີເຮັດສວນ ດິນເຮືອນກໍຍັງ ຄັນເຈົ້າບໍ່ຢູ່ເຮືອນເຈົ້າກໍບໍ່ມີຈັກໜ້ອຍ. ບໍ່ມີໃຜຢູ່ ເຂົາມ້າງຖິ້ມຈັກໜ້ອຍ. ແຕ່ເຂົາບໍ່ໄດ້ເວົ້າ ແຕ່ແມ່ເຮົານີ້ ເຮົາຄິດໃນໃຈ ໂອ້ ຖືກແຕ່ແມ່ເຮົາເວົ້ານະ ເຮົາຄິດເຮົາເມືອ ເຮົາເມືອບັດນີ້ກໍອາຍຸສ້າງເຮືອນແລ້ວ ບັດນີ້ສ້າງຄືນ ເຮັດສວນເຮັດນາ. ອັນນີ້ຄືເລື່ອງລາວຜ່ານມາບໍ່? ໂດຍ ເອົາເມຍບັດນີ້ ເອົາເມຍ ເມຍຄົນທີສອງບັດນີ້ເນາະ. ໂດຍ ເອົາທີສອງ. ເມຍຄົນທີສອງນັ້ນເປັນແນວໃດ? ເອົາເລົ່າໃຫ້ຟັງອີກແດ່. ແຕ່ງຮຽບຮ້ອຍແລ້ວ ບັດນີ້ໄປຢູ່ນີ້ແລ້ວ ບັດນີ້ເປັນເຈັບເປັນໄຂ້ເປັນປ່ວຍ ທັງພໍ່ທັງເມຍທັງລູກ. ພໍ່ກໍຊື້ຊີວິດໄປນຳເຂົາກໍມີໜ້ອຍໜຶ່ງ ຊື້ງົວ ຊື້ຄວາຍ ຊື້ໄກ່ ໝູ ເປັດ ຈຳພີຍັງບໍ່ເຊົາ ໄປຫວຽດກໍຍັງບໍ່ເຊົາ ໄປເຂົ້າຢູ່ອາຈານຢູ່ຊາຍແດນກໍຍັງບໍ່ເຂົ້າ ກໍຍັງ ຈັກແມ່ນຫຍັງກໍເຮັດ ຄືເກົ່າຢູ່ເນາະ. ໂດຍ ຄືເກົ່າ ຈັກແມ່ນຫຍັງເຮັດ. ກໍເລີຍອັນນັ້ນກໍເສຍ ແລ້ວເສຍຕອນນັ້ນກໍ ອັນວ່າເມຍ ດຽວ ເມຍຄົນທີສອງນັ້ນ ເພິ່ນເສຍຢູ່ໃສຜູ້ນີ້ນະ? ເສຍຢູ່ນີ້ຄືກັນແຫຼະ. ເສຍຢູ່ເຮືອນຫຼັງດຽວກັນອີກ. ໂດຍ ທັງລູກພ້ອມ ທັງນ້ອງໝໍນີ້ ເປັນຫັກມັນຕາຍ. ນ້ອງໝໍນີ້ກໍເສຍຢູ່ນີ້. ໂອ້ ນ້ອງໝໍນີ້ໃນ ນ້ອງໝໍນີ້ກໍເສຍ ອັນນີ້ກໍເປັນຊັອກແລ້ວບັດນີ້ ສະຫຼົບ. ຜູ້ນ້ອຍນີ້ກໍຊັອກ. ໂດຍ ເປັນສະຫຼົບແລ້ວບັດນີ້ ເຮົາປະເລີຍ ພີນີ້ ພີຕົວນັ້ນເຮົາປະກໍເລີຍ ເຮົາເຂົ້າເຢຊູອີກ. ເຮົາຄິດແນວໃດ ເຮົາເມື່ອຍແລ້ວ ບໍ່ມີເງິນແລ້ວ ເຂົ້າກິນກໍບໍ່ມີແລ້ວບັດນີ້ ເຮົາຊິຊື້ໄກ່ກໍບໍ່ມີ ກໍເລີຍເຂົ້າພີເຢຊູນີ້ ຢ່າ ຕົວນັ້ນມັນເສຍແລ້ວ. ໂດຍ ເສຍກ່ອນເຮົາເຂົ້າ. ອັນນ່າເມຍຄົນທີສອງນີ້ ເສຍທັງເມຍ ແລ້ວກໍເສຍທັງລູກນ້ອຍອີກຄົນໜຶ່ງບໍ່? ໂດຍ. ເທົ່າກັບເຈົ້ານີ້ໄດ້ລູກສາມຄົນບໍ່? ໂດຍ ດຽວນີ້ຍັງສອງນີ້. ແຕ່ວ່າຜູ້ທີ່ນັ້ນນະເສຍກັບແມ່ອີກຄົນໜຶ່ງຊັ້ນບໍ່? ໂດຍ ແລ້ວລູກຕົວນັ້ນເສຍກໍອີກໜຶ່ງເມຍອີກຕາຍ. ນັ້ນນະ ເມຍລາວກໍເປັນຫັກ ເປັນຫັກກໍຕາຍໂລດ. ວ່າ ຈັກແນວໃດມັນຕາຍ ເຮົາບໍ່ໄດ້ເຈັບໄດ້ເມຍເຮົາໄດ້ ແບບ ເຮົາໄປແຕ່ເຊົ້າເນາະ ແຕ່ດຶກເຮົາໄປຢູ່ສວນ. ມັນນີ້ແກນີ້ຮອດ ຮາກແລ້ວກໍແມ່ນເສຍເລີຍ. ແມ່ນ ເສຍເລີຍ ຮອດດິນນີ້ ປາກບໍ່ເປັນປາກ ເຈັບຢູ່ໃສ ເຈັບຢູ່ໃສນີ້. ເຮົາໄປແຕ່ເຊົ້າຢູ່ສວນ ເຮົາໄປກ່ອນເດີ ເຈົ້າໄປຕາມຫຼັງ ເຮົາຄິດປະມານ 8 ໂມງເຈົ້າກໍອອກໄປ ເຮົາຖ້າຢູ່ສວນແຫຼະ ໄປຊ່ວຍເຈົ້າ ເຮົາໄປກ່ອນ ເຮົາຄິດ ຖ້າສະໝອຍເລີຍ ຖ້າສະໝອຍເຮົາເມືອກໍ ອ້າວ ເປັນເສຍ ບໍ່ໄດ້ເຈັບບໍ່ໄດ້ຫຍັງຄືນນີ້ ລາວເວົ້າ ບໍ່ເປັນປາກ ຈັກແນວໃດ ແມ່ນຮອດອັນນີ້ແທງ ປາກອອກເຊົາອັນເສຍເລີຍເນາະ. ອັນນ່າຜູ້ ມີແຕ່ນ້ຳປາກໄຫຼ. ອັນນ່າຜູ້ນີ້ນັ້ນເສຍແຕ່ອາຍຸຈັກປີແລ້ວ? ຄົນທີສອງນີ້ ທີສອງນີ້ ເມຍຄົນທີສອງ ເສຍດຽວນີ້ 2 ປີນີ້ແຫຼະເສຍ 2 ປີຜ່ານມາເນາະ. ໂດຍ. ເທົ່າກັບຕອນນີ້ອ້າຍນີ້ກໍຍັງບໍ່ໄດ້ມີເມຍເນາະ. ໂດຍ. ຕອນນີ້ຄອບຄົວຢູ່ນຳກັນນີ້ສາມຄົນນີ້ບໍ່? ໂດຍ. ສາມຄົນ. ອັນນີ້ອາຍະນີ້ເປັນແມ່ເຈົ້າບໍ່? ແມ່ນ. ແມ່ແທ້ໆບໍ່? ແມ່ນລະ. ໂອ້ ໂດຍ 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 ໂດຍ. ອັນມີພີ່ນ້ອງນຳກັນຈັກຄົນຊະ? ພີ່ນ້ອງ ເຈົ້ານະ? ເປັນສອງກັບເຮົາ ຜູ້ໜຶ່ງພຸ້ນຢູ່ເມືອງນອງ ບ້ານອາລວຍ. ອ້າຍ ເອື້ອຍກໍຢູ່ເມືອງພີນ. ເອື້ອຍກໍເອົາ ໄກຄັນ ເອົາຜົວທາງໃຕ້. ມີພີ່ນ້ອງນຳກັນຈັກຄົນ? ດຽວນີ້ມີແຕ່ສາມຄົນຢູ່ນີ້. ບໍ່ ອັນລວມມັນສະເພາະອ້າຍເອື້ອຍນ້ອງເຈົ້າ? ສອງກັບເຮົາ ເປັນສາມກັບເອື້ອຍ. ສາມຄົນເນາະ. ໂດຍ. ແຕ່ວ່າເຂົາເຈົ້າມີຄອບມີຄົວເບິດແລ້ວເນາະ. ແມ່ນ. ສ້າງຄອບສ້າງຄົວເບິດແລ້ວ. ໂດຍ ເຂົາ ແຕ່ວ່າເອົາ ລູກເຂົາກໍມີເມຍແລ້ວ. ເຂົາ ວກອັນນັ້ນ. ແຕ່ວ່າເອົາງ່າຍຊະ ປັດຈຸບັນຕອນນີ້ຢູ່ນຳກັນສາມຄົນສ່ຳນີ້ເນາະ. ໂດຍ. ເຂົ້ານ້ຳນີ້ຢູ່ກິນກັນຈັ່ງໃດ? ເອົາກໍ ເຮົາຫາກິນແບບໃດ? ຮັບຈ້າງ ກໍໄປ ຄືເຂົາຈ້າງມື້ໜຶ່ງ 50 ຫຼື 100,000 ກໍໄປລະ. ຈ້າງທາງບ້ານນີ້ ເສຍຫຍ້າ ບາງເທື່ອກໍໃຫ້ເຮັດ ໃຫ້ທາງໄຮ່ກໍທາງ ໃຫ້ເສຍຫຍ້າກໍເສຍ. ມື້ໜຶ່ງໄດ້ເທົ່າໃດອ້າຍ? ມື້ໜຶ່ງດຽວນີ້ກໍ 100,000 ລະ. ມື້ລະແສນ. ໂດຍ. ແຕ່ວ່າກໍຍັງໄດ້ເຮັດຢູ່ບໍ່ຊຸມື້ນີ້ກະ ເຮັດວຽກ? ມື້ໄດ້ມື້ບໍ່ໄດ້ນະ. ເອົາ ແລ້ວແຕ່ວຽກງານເນາະ. ໂດຍ. ບາງເທື່ອກໍໄດ້ 20 ມື້ ມື້ດຽວໄດ້ເຮັດ. ໂດຍ. ກໍມີ ແຕ່ວ່າຄືເຮົາບອກອ້າຍລະ ເຂົ້າກິນຢູ່ຫັ້ນລະ ຄັນເຮົາບໍ່ໄດ້ກໍໄປຂໍນຳເຂົາ ພໍກຳປັ້ນໜຶ່ງນີ້ໃຫ້ແຕ່ລູກ ເຮົາກິນກ້ວຍຢູ່ຫັ້ນລະ. ເຂົ້ານີ້ເຄີຍ ມີແຕ່ຮັບຈ້າງຮັບບາຍ ແລ້ວໄປຊື້ເຂົ້າໂລເຂົ້າປ໋ອງຊັ້ນບໍ່? ຊື້ເຂົ້າກິໂລ. ເຂົ້າກິໂລເນາະ. ໂດຍ. ຄັນເວັດແຕ່ນັ້ນລະ ໄປຂໍນຳຫວຽດລະ. ຂໍນຳຫວຽດ. ໂດຍ. ເອົາ ເພິ່ນໃຫ້ຢູ່ບໍ່? ລາວໃຫ້ຢູ່. ໃຫ້ເທື່ອໜຶ່ງ. ຂໍນຳຫວຽດໄດ້ຖ້ວຍໜຶ່ງເນາະ. ໂດຍ. ຖ້ວຍປະມານນີ້ບໍ່? ໂລໜຶ່ງນະ. ໂລໜຶ່ງ. ປະມານ ເທື່ອກໍໄດ້ໂລໜຶ່ງ. ໂດຍ ຊ່ຳນີ້ ປະມານນີ້ບໍ່? ໂດຍ. ໂດຍ. ອໍ ວັນນີ້ໄປຢູ່ພຸ້ນກໍໃຫ້ອີກຊ່ຳນັ້ນ ໄປອີກຢູ່ພຸ້ນກໍໃຫ້ ຫວຽດມັນໃຫ້. ບາງເທື່ອກາຍຄືບໍ່ໃຫ້. ໂດຍ. ຄັນໄປຕະຫຼອດກໍ ລາວບໍ່ໃຫ້ ບໍ່ໃຫ້ອີກ. ໄປບ່ອນອື່ນອີກ ແບບນັ້ນນະ ຍ້າຍໄປຍ້າຍມາ. ຂໍໄປເລື້ອຍໆເນາະ. ໂດຍ ໄປເລື້ອຍໆແລ້ວ. ອັນຊຸມື້ນີ້ບໍ່? ໂດຍ ຊຸມື້ນີ້ແຫຼະໄປ. ອັນເວລາອັນອ້າຍໄປເຮັດວຽກນີ້ ອັນລູກນີ້ຢູ່ນຳອາຍະນີ້ບໍ່? ໂດຍ ໂດຍ ໂດຍ. ອໍ ອາຍະນີ້ເປັນຄົນດູແລເນາະ. ດູແລ. ທີ່ວ່າເຮົາໄປບາງເທື່ອກໍຮອດ 2 ຊົ່ວໂມງ ຢູ່ສວນກໍເມືອ ລາວກໍດູແລກໍ ດິນກໍບໍ່ມີ ບໍ່ໄຫວແລ້ວ ເຖົ້າແລ້ວ. ຄັນເຫັນລາວນອນບໍ່ໄດ້ຮ້າຍກໍໄປອີກ. ໂດຍ. ປູກກ້ວຍກໍບໍ່ກົບ. ໄປກໍເມືອ ນ້ຳກິນກໍບໍ່ມີດຽວນີ້ ຄືນ້ຳບາດານກໍໄດ້ແຕ່ບ່ອນດຽວ ຄືເຮົາເຂົ້າໄລ່ແນ່ໝົດ. ຢູ່ບ້ານນີ້ເຂົາບໍ່ໃຫ້ຢູ່ ເຂົາຖືຜີນີ້ ຜີເຢຊູນີ້. ຮະ ອີຫຍັງນະ? ຖືຜີພະເຢຊູນີ້ ຜີເຢຊູນີ້ເດ້. ອັນ ໂດຍ. ທາງເຈົ້ານີ້ບໍ່ໄດ້ເຂົ້າສາສະໜາຜີບໍ່? ໂດຍ. ເຂົ້າອັນພະເຢຊູ. ໂດຍ. ເຮົານີ້ເຂົ້າແມ່ ລາວບໍ່ໄດ້ເຂົ້າ ລາວວ່າບໍ່ຢາກເຂົ້າ ລາວລົງແຕ່ພຸ້ນຢູ່ນີ້. ແມ່ຕູ້ນີ້ບໍ່ໄດ້ເຂົ້າເນາະ? ໂດຍ. ແຕ່ວ່າເຈົ້ານີ້ເຂົ້າພະເຢຊູ. ໂດຍ. ອໍ ນັ້ນເຂົາໄລ່ແນ່ ກໍບໍ່ໃຫ້ຢູ່ ລາວເວົ້າ ດຽວນີ້ເຈົ້າຖືນີ້ລະ ດິນບໍ່ໃຫ້ເຈົ້າຢູ່ ດິນເຮົາໝົດ ເຂົາເວົ້າ ເຈົ້າໜີ ໜີໄປ ເຈົ້າຢູ່ໃສຢູ່ ລາວເວົ້າ. ອໍ ເອົ້າ ເປັນຫຍັງຄືວ່າຈັ່ງຊັ້ນ? ເຂົາບໍ່ໃຫ້ເຂົ້າການເລີຍ ໃນບ້ານບໍ່ໃຫ້ອັນນັ້ນເລີຍກັບເຮົາ. ເອົາ ນີ້ຄົນໃນບ້ານບໍ່ ອັນບໍ່ໂທດເດີ ອັນນີ້ ໂດຍ ເຮົາຖາມໃນຄວາມເປັນຈິງເນາະ. ໂດຍ. ອັນບໍ່ໃຫ້ຕົວະໃຫ້ອຳກັນໃດ. ໂດຍ. ເອົາ ເວົ້າເລື່ອງຈິງ ອັນນີ້ຄືຄັງແບບຄົນໃນບ້ານນີ້ເພິ່ນບໍ່ໃຫ້ຢູ່ບໍ່ ຫຼືວ່າແບບໃດນີ້? ໂດຍ ໃນບ້ານນີ້ ໃນບ້ານກະຜູ້ເຈົ້າບ້ານນີ້ ແຕ່ຊີວິດລາວເຈົ້າບ້ານນີ້ ເຮົາຢູ່ບ້ານອາລວຍ ລາວເວົ້າມາຢູ່ນຳເຮົານະ ດິນເຮົາປັນໃຫ້ ມີດິນສວນ ມີດິນສວນ ດິນເຮືອນໃຫ້ ລາວເວົ້າ ມັນທຸກ ຄັນເຈົ້າບໍ່ຢາກເຮັດເຈົ້າຂາຍ ເຮົາບໍ່ໃຫ້ ເຈົ້າບໍ່ໃຫ້ເຮົາກໍບໍ່ໃຫ້ ເຈົ້າໃຫ້ກໍເອົາ ມາເຮັດ ບັດສຸດທ້າຍດຽວນີ້ພໍ່ກໍເສຍ ເຮົາເປັນເຈັບເປັນໄຂ້ ເຮົາກໍປ່ຽນຮີດໂຕນີ້ ລາວໄລ່ໜີເລີຍ ລາວເວົ້າ ມີດິນເຮົາໝົດໂຕນີ້ ເຈົ້າບໍ່ມີສິດຫຍັງ ລາວເວົ້າ ເຮົານີ້ມີສິດ ລາວເວົ້າ ເຮົາຄິດດຽວນີ້ ເຮົາຢູ່ນີ້ ຢູ່ໃສກໍດິນລັດໝົດ ເຮົາຄິດ ເຮົາຢູ່ນີ້ແຫຼະ ຈຳເປັນ ອັນນ່າ ເຮົາຖືໂຕນີ້ຍ້ອນເຈັບຍ້ອນໄຂ້ ບໍ່ ເຈົ້າຢູ່ນີ້ນັ້ນບໍ່ໄດ້ແມ່ນດິນດອນຂອງເຈົ້າບໍ່? ແມ່ນ ແມ່ນ ໂດຍ ໂດຍ. ອໍ ອາໄສຢູ່ນຳເພິ່ນຊັ້ນບໍ່? ໂດຍ ຢູ່ນຳເພິ່ນ ແລ້ວເພິ່ນໃຫ້ ລາວຮັບຕະກີ້ ລາວໃຫ້ ລາວໃຫ້ຢູ່ ລາວໄປຂໍເຮົານະ ໃຫ້ຢູ່ນຳລາວນະ ຂໍນຳພໍ່ເຮົານີ້ ພໍ່ເຮົາບໍ່ລົງຫຼິ້ນຢູ່ນີ້ ນອນແລ້ວເນາະ. ລາວເວົ້າ ເຈົ້າຢູ່ນຳເຮົານະ ລາວເວົ້າພໍ່ເຮົາ ບ້ານ ເຮົາຢູ່ບໍ່ມີດິນ ລາວເວົ້າ ເຮັດສວນຕັ້ງເຮືອນບໍ່ມີດິນແຖວນີ້ ລາວໃຫ້ດັນ ບ້ານເຮົາຢູ່ພຸ້ນ ເຮົາ ເມືອງເຮົາຢູ່ພຸ້ນ ເຮົາຮັບ ລາວວ່າຢູ່ນຳເຮົາ ເຮົາຊິປັນໃຫ້ດອກດິນ ລາວວ່າ. ໂດຍ ໂດຍ. ເຈົ້າຈະຂາຍແລ້ວແຕ່ເຈົ້າ ບໍ່ຂາຍແລ້ວແຕ່ເຈົ້າ. ເນາະ ມາບັດສຸດທ້າຍນີ້ເຮົາເປັນເຈັບເປັນໄຂ້ ບໍ່ມີເງິນບໍ່ມີຫຍັງຊິຊື້ໄກ່ຊື້ເປັດຊື້ງົວ ບັດນີ້ຄົນກໍຕາຍຕະຟຶດຕະຟືແລ້ວບັດນີ້. ໄປຢູ່ໃສກໍຍັງບໍ່ເຊົາ ກໍເລີຍເຮົາກໍຖືຜີເຢຊູນີ້ແຫຼະ. ຈິດໃຈບໍ່ດີນ້ອງ. ເຮົາຖືຕົວນີ້ແຫຼະ ປ່ຽນແຫຼະ. ຈິດໃຈບໍ່ດີນ້ອງ ບໍ່ມີ ຕາຍກໍຕາຍ ຢ່າ ຄັນບໍ່ຕາຍເປັນຄົນກໍຕາຍກໍແລ້ວ ເຮົາຄິດ ປະ ເມື່ອຍແລ້ວ ບໍ່ມີຫຍັງແລ້ວ ເຂົ້າກິນກໍບໍ່ມີ ເຮັດແນວໃດ? ຕອນນີ້ນີ້ ຊີວິດນີ້ ຊີວິດຕອນນີ້ນີ້ເປັນແນວໃດຊະອ້າຍ? ເອົາ ຊີວິດຕອນນີ້ ບັດນີ້ມືດຕຶບເລີຍ ກໍຕໍ່ເຮົາປ່ຽນໃຈ ເຮົາຖືຕົວນີ້ ວ່າຂ້າຖືຕົວນີ້ ແຕ່ເຮົາຄິດວ່າເບົາໄຄໆນີ້ ລູກເຮົາ ທັງເຮົານີ້ ພໍຢູ່ ແຕ່ຊີວິດພໍຢູ່ນີ້ດຽວນີ້ ບໍ່ເປັນຫຍັງ. ແຕ່ຊີວິດມີແຕ່ເຈັບ ມີແຕ່ໄຂ້ ຄົນຕາຍແຕ່ເພີຢູ່ເຮືອນນີ້. ມີມ່ວນ ມີສະບາຍ ມີແຕ່ຈ້ຳຍັງບໍ່ເຊົາ ຈ້ຳຍັງບໍ່ເຊົາ ກໍເລີຍເຂົ້າກິນກໍບໍ່ມີ. ນັ້ນ ເຮັດຕັ້ງບ້ານບໍ່ແມ່ນ. ບາດສຸດທ້າຍນີ້ ນ້ຳບາດານມີຢູ່ ກໍເຮັດຢູ່ບ້ານນີ້ບ່ອນດຽວ ແຕ່ເຮົາບໍ່ກ້າຕັກແລ້ວດຽວນີ້ ເຂົາໃຫ້ອອກແຕ່ບ້ານນີ້ເດ້. ອັນນັ້ນກໍເລີຍກໍເຮົາໄປຂໍນຳຫວຽດ ກໍໃຫ້ກໍຮັບຈ້າງໄດ້ເງິນ ເຈົ້າລ້ຽງຢາສູບ ມາຊື້ນ້ຳກິນນີ້ 8000 ຕຸກໜຶ່ງ ຈຳເປັນແຫຼະ. ເອົາເນາະ ໂດຍ ບັດນີ້ອັນຊີວິດທາງອ້າຍຕອນນີ້ ແລະ ເວລານີ້ນັ້ນເປັນຈັ່ງໃດ? ບັດນີ້ເຮົາສູ້ແບບນີ້ ສູ້ຄືເຮົາເວົ້າ ເຮົາສູ້ຢູ່ນີ້ແຫຼະ ຕາຍກໍຕາຍແຫຼະ ເຮົາຊິໄປໃສກໍບໍ່ໄດ້ ຢູ່ນີ້ ບໍ່ມີບ່ອນຢູ່ ດິນບໍ່ມີບ່ອນຢູ່ ຢູ່ນີ້ ກັນຍ້າຍແຕ່ນີ້ ຈັກຊິຢູ່ໃສ ຈັກຊິໄປທາງໃດເນາະ. ໂດຍ ໃຫ້ພັກລັດເບິ່ງແຍງ ແລະ ເຮົາຄິດແບບນັ້ນນະ ເຂົາຈະຂ້າເຮົາກໍແລ້ວແຕ່ລັດ ເຂົາບໍ່ຂ້າແລ້ວແຕ່ລັດ ເຮົາຄິດນະ. ຫຼາຍລ້ຽງ ເຮົາບໍ່ໄດ້ຂ້າໝໍ ບໍ່ໄດ້ຕີໝໍ ບໍ່ໄດ້ຜິດກັນ ບໍ່ໄດ້ລັກຂອງເຂົາ ເຮົາຄິດແບບນັ້ນ ເຮົາຢູ່ນີ້ ອອກແຕ່ເຮືອນໄປສວນ ອອກແຕ່ສວນຢູ່ເຮືອນ ມາແຕ່ພຸ້ນ. ໂດຍ ຄັນມີເຂົ້າຈ້າງ ບໍ່ມີເງິນກໍມີເຂົ້າກິນກໍໄປນຳເຂົາ ຊື້ເຂົ້າກິໂລກິນ ນອນຢູ່ເຮືອນ. ພວກສອງຄົນນີ້ ພໍ່ຍາກ ພໍ່ບຸນ ພໍ່ບຸນເປັນນາຍບ້ານ ພໍ່ຍາກເປັນເຈົ້າຂອງບ້ານ ສອງຄົນນັ້ນແຫຼະ ຄັນແຖວບ້ານນີ້ ເລື່ອງໃຜເລື່ອງມັນເນາະ ໄປພົວພັນເຮົາກໍສອງຄົນໄດ້ຫາຍແລ້ວ ຫາຍໝົດບ້ານເລີຍ ໃຜກໍພົວພັນເຮົາກໍບໍ່ໃຫ້ຢູ່ນຳກັນ ເຂົາວ່າໄລ່ແມ່ໝົດຢູ່ນີ້ ບໍ່ໃຫ້ຢູ່ເລີຍ. ໂດຍ ຄືເຮົາ ເອົາ ດຽວ ຊີວິດອ້າຍໃນຕອນນີ້ນີ້ ທີ່ໜັກໃຈທີ່ສຸດຕອນນີ້ນີ້ຄືຫຍັງ? ເອົາ ຄືໜັກນີ້ບໍ່? ໜັກຕອນນີ້ທີ່ຢູ່ໃນຕອນນີ້ນີ້ ໜັກທີ່ສຸດນີ້ ຄືອີ່ຫຍັງ? ຄືເຮົານີ້ດຽວນີ້ລະ ເຮົາເຮັດແບບນັ້ນນະ ຂໍໂທດເດີ ເຮົາເຮັດແບບມາແຫຼະ ແບບນີ້ແຫຼະ ຈຳເປັນແຫຼະ ເຂົາຮ້າຍກໍຢູ່ນີ້ ເຂົາຕີກໍຢູ່ນີ້ ຕາຍກໍຢູ່ນີ້ ແບບນັ້ນແຫຼະ ອົດເອົາ ຕໍ່ສູ້ແບບນັ້ນ ແຕ່ເຮົາຮ້າຍໝໍບໍ່ໄດ້ ອົດເອົາ ສ່ວນເຮົາກໍເຮົາປົກ ຄືເວົ້າແບບຊີ້ນັ້ນ ຄືຄ້າຍໆວ່າມີຄົນແບບເພິ່ນເຈາະຈົງຊັ້ນບໍ່ຕອນນີ້ນະ? ບໍ່ມີໃຜຕິດຕໍ່ເຮົາເລີຍດຽວນີ້ ບໍ່ມີໃຜດູແລເຮົາ ເຮົາຢູ່ຜູ້ດຽວເຮົານີ້. ບໍ່ ມັນເປັນຄອບຄົວເຈົ້າຢູ່ແລ້ວເດ້ ເຈົ້າກໍຕ້ອງຫາຢູ່ຫາກິນປົກກະຕິແມ່ນບໍ່ລະ? ແຕ່ວ່າຄືເຮົາຖາມນີ້ວ່າໜັກສຸດຕອນນີ້ນັ້ນ ອາຫານການກິນບໍ່ ຫຼືວ່າແບບຊີວິດເຈົ້າຫັ້ນນະ ເອົາແບບທີ່ວ່າມັນໜັກສຸດທີ່ເຈົ້າຈະຢາກໃຫ້ມັນດີຂຶ້ນຫັ້ນນະ ມັນເປັນແບບໃດ? ມືດເລີຍນະ ມືດຕຶບເລີຍ ຈັກເຮັດແນວໃດ? ມືດນີ້ມີຫຍັງແດ່? ເອົາ ມືດຕຶບ ຈັກເຮັດແນວໃດດຽວນີ້? ມອງບໍ່ເຫັນຫຍັງເລີຍ. ຄືແບບນັ້ນແຫຼະ ຄືເຮົາໄປກາງຄືນບໍ່ມີໄຟສາຍເລີຍ ເຮົາຄິດ ຈັກແນວໃດ ເຮົາຄິດ ຈັກຊິໄປໃສ ມີເຂົາໄປເອົາງານກະ ມື້ໜຶ່ງແສນໜຶ່ງກະໄປນຳເຂົາແບບນັ້ນແຫຼະ ເມືອແຕ່ພຸ້ນກະຊື້ເຂົ້າກິນ ໃຫ້ລູກກິນແບບນັ້ນແຫຼະ. ໂດຍ ເຮົາໄປເຮັດສວນກະເຂົາລ້ຽງໃສ່ແບ້ໃສ່ງົວ ເຂົາວ່າເຈົ້າບໍ່ມີຮີດຄອງ ເຂົາວ່າບໍ່ມີສິດ ເຈົ້າຈະລະ ເຈົ້າຈະໜີ ໜີແຕ່ບ້ານນີ້ ດິນເຮົາ ບ້ານເຮົາ ເຂົາວ່າ ຈະເປັນຮ້າຍໝໍບໍ່ໄດ້ແຫຼະ ເຮົາປູກມັນຢູ່ຫັ້ນ ປະຢູ່ຫັ້ນແຫຼະ. ບໍ່ປະຂ້ອຍ. ຄັນຊິເວົ້າກໍເຮົາເວົ້າຫຼາຍບໍ່ໄດ້ເນາະ. ໂດຍ ເຂົາວ່າແບບນັ້ນແຫຼະ ເຈົ້າບໍ່ມີສິດ ເຂົາວ່າ ມີດິນເຮົາ ເຂດເຮົາ ບ້ານເຮົາ ເຂົາວ່າ ສອງຄົນແຫຼະເວົ້າ ກາຍເທົ່ານັ້ນເຮົາບໍ່ໄດ້ເງິນ ແຮງໆ ຢ້ານ ຕອນເຂົາເວົ້າລະ ປະມານ ຢູ່ນີ້ເອີຍ ຢູ່ ອົດຢູ່ນີ້ແຫຼະ 6 ໂມງແຫຼະ ເຂົາເວົ້າ 6 ໂມງນີ້ແຫຼະ ເຂົາເວົ້າ 6 ໂມງ 7 ໂມງນີ້ແຫຼະ ບໍ່ລັກອັນນີ້ນະ ອັນນັ້ນ ເຮົາຄິດວ່າຄືເຂົາເວົ້ານີ້ ຄືເຮົາໄປລັກເຄື່ອງເຂົາບໍ່ ຜິດກັນກັບໝູ່ບໍ່ ຄືແບບນັ້ນແຫຼະເຮົາຄິດ. ບ້ານກໍບໍ່ຫາຍ ຢ່າ ເຮົາຄິດ ເອົ້າ ເຈົ້າຈະເວົ້າແນວໃດກໍເວົ້າ ເຈົ້າຈະຂ້າເຮົາກໍຂ້າ ເຮົາຢູ່ແບບນີ້ ເມືອນອນ ບໍ່ປາກບໍ່ເວົ້າ ທຸກແລ້ວ ເຮົາຄິດ ຈົນແລ້ວ. ໂດຍ ເອົ້າ ເນາະ ເອົາ ໃຈເຢັນໆ ພີ່ນ້ອງເອີຍເນາະ ກະ ໂດຍ ທຸກຊີວິດທຸກຄອບຄົວກໍບໍ່ຢາກໃຫ້ມັນເກີດດອກເນາະ. ໂດຍ ແຕ່ວ່າກໍຄືເຮົາເວົ້າແຫຼະ ເຮົາບາງຄອບຄົວກໍບໍ່ມີທາງເລືອກຊິອອກເນາະ. ໂດຍ. ເອົາ ມື້ນີ້ເຮົາເຂົ້າມາພົບມາເຈີນີ້ແຫຼະເນາະ ຄັ້ງແລກພີ່ນ້ອງເອີຍ ທາງບໍ່ຊຽງກໍ ອັນນີ້ທາງອາຍະນະນອນຢູ່ນີ້ບໍ່ເຈົ້າ? ໂດຍ ລາວນອນຢູ່ນີ້ ເຮົານອນຢູ່ນີ້. ເຈົ້ານະນອນ ອັນກັບລູກນະນອນຢູ່ເທິງເຮືອນພຸ້ນເນາະ. ໂດຍ ລາວເຫັນເຮົາເຂົ້າພີ້ໂຕນີ້ ເຂົາໄລ່ໜີ ເຂົາເຮັດເຮົາທຸກຍາກໂລດ. ລາວຢູ່ນີ້ ລາວຢ່າແລະ ເຮົາບໍ່ໄດ້ຖືນຳເຈົ້າ. ໂດຍ ໂດຍ. ເຂົາຮ້າຍເຮົາອີກຈັ່ງໃດ ເຮົາຈະ ສອງຄົນນີ້ຈັກໃຜດູແລ ບໍ່ມີໃຜດູແລ ຈັ່ງໃດເຮົາກໍທຸກຄືແບບເຈົ້າ ເຂົາວ່າ. ໂດຍ ໂດຍ. ເຮົາວ່າທຸກກະຢ່າແຫຼະ ເຮົາທຸກຍ້ອນຈົນແຫຼະ ເຮົາວ່າ. ໂອເຄ ໂອເຄ ສະພີ່ນ້ອງເນາະ. ຄົນມີເງິນບໍ່ເຂົ້າຄຸກ ເຮົາຄິດ ຄົນທຸກບໍ່ເຂົ້າໂຮງໝໍ ຄິດແບບນັ້ນ. ໂດຍ ໂດຍ ເອົາໂຕນີ້ ບໍ່ພໍເວົ້າກ່ອນກໍໄດ້ອ້າຍເດີ. ໂດຍ. ເລື່ອງໂຕນີ້ນີ້ ເອົາຊິສະບາຍໃຈ ຄືຕອນນີ້ເນຍ ເຮັດຈັ່ງໃດກໍໄດ້ໃຫ້ທ້ອງລູກນ້ອຍ ແລ້ວກໍທ້ອງເຮົາ ທ້ອງພໍ່ແມ່ນີ້ໃຫ້ອີ່ມທ້ອງອີ່ມໄສ້. ໂດຍ. ອັນນັ້ນກໍປ່ອຍວາງກ່ອນກໍໄດ້ເດີ. ໂດຍ ໂດຍ. ເປັນກຳລັງໃຈໃຫ້ເນາະ. ໂດຍ. ຄັນເຫຼົ້າມາມັນກໍຍັງປວດສະໝອງປວດຫຍັງຊື່ ມັນບໍ່ມີປະໂຫຍດຫຍັງດອກ. ໂດຍ ໂດຍ. ຖ້າຄົນເພິ່ນດີນະ ເພິ່ນຊິຊ່ອຍເຮົາ. ໂດຍ ໂດຍ. ຖ້າຄົນບໍ່ດີເພິ່ນຊິພ້ອມເຈາະຈີ້ມເຮົາ. ນີ້ຄືຄົນແບບຊີ້ນີ້ ເຮົາກໍບໍ່ຕ້ອງເກັບມາຄິດໄວ້. ໂດຍ ໂດຍ. ເຮົາຄິດທີ່ອະນາຄົດຕອນນີ້ນະ ລູກນີ້ນ້ອຍໆນີ້ ເຮັດຈັ່ງໃດເພິ່ນຊິໃຫຍ່ ເຮັດຈັ່ງໃດເພື່ອເພິ່ນຊິ ໂດຍ. ອີ່ມທ້ອງອີ່ມໄສ້ເນາະ. ໂດຍ. ຄິດແບບນັ້ນແຫຼະ. ແຕ່ວ່າໄປໝ່ອງໃດບໍ່ມີໝ່ອງຢູ່ໝ່ອງເຊົາ ກະເອົາເຮັດຈັ່ງໃດຊະ ເພິ່ນຮ້າຍເພິ່ນຕີກໍຈຳເປັນຄືຈະເວົ້າຫັ້ນແຫຼະເນາະ. ໂດຍ ໂດຍ. ເພິ່ນຊິຂ້າເພິ່ນຊິແກລ້ງຫຍັງກໍນອນຢູ່ນີ້ໄດ້ ເຮັດນີ້ໄດ້ ໂດຍ ຊະເນາະ ເຮົາບໍ່ມີໝ່ອງໄປເດ້. ໂດຍ ເຮົາ ແຕ່ວ່າຖ້າມັນເປັນເລື່ອງຈິງຄືເຈົ້າເວົ້າໄດ໋. ໂດຍ. ເຈົ້າຖາມໝົດ ພວກບ້ານນີ້ເຂົາໝົດ ແຖວບ້ານສະທຶມ ບ້ານສາງ ເຂົາ ຫຼາຍຄົນ. ໂດຍ ຫຼາຍຄົນເຂົາເບິ່ງເຮົາ. ເອົາ ຈັ່ງໃດກະ ອັນນັ້ນເນາະ ດຽວອັນຈັ່ງ ເຮົາຈັ່ງຊິໄປຕໍ່ເບິ່ງເຮືອນເຈົ້າອີກເດີ. ໂດຍ ເອົາອັນນີ້ ອັນນັ້ນ ດຽວອັນນີ້ກ່ອນກໍໄດ້ພີ່ນ້ອງເອີຍ ເພາະວ່າເວລາມັນຊິອັນນັ້ນແລ້ວ. ເອົານີ້ເຮົາຊ່ອຍເຫຼືອເບື້ອງຕົ້ນກ່ອນເດີນ້ອງເດີ. ໂດຍ ໂດຍ. ໄດ້ເດີ ເປັນກຳລັງໃຈໃຫ້ເນາະ. ໂດຍ. ທາງອາຍະຫັ້ນແຫຼະ ຊື້ຢູ່ຊື້ກິນເນາະ. ໂດຍ. ຜູ້ທາງນີ້ກໍນອນເດີເນາະ. ໂອ້ຍ ບໍ່ເປັນຫຍັງດອກ. ໂດຍ ໂດຍ ເອົາອ້າຍເດີ ເປັນກຳລັງໃຈໃຫ້ອ້າຍເດີ. ໂດຍ ໂດຍ ໂດຍ. ສາທຸ. ເອົາ ດຽວຈັ່ງອັນນີ້ໄປຕໍ່ຢູ່ເຮືອນລາວພີ່ນ້ອງເອີຍ. ເອົາເບິ່ງ ເອົາລູກນ້ອຍນອນກໍໄດ້ ໃຫ້ເອົາລູກນອນກ່ອນກໍໄດ້. ເອົາ ດຽວເຮົາຈັ່ງຊິໄປຕໍ່. ບໍ່ເປັນຫຍັງ ຄັນລູກເຮັດໃຫ້ອັນນີ້ນະ ບໍ່ເປັນຫຍັງ. ໂອເຄ ເອົາ ໂອເຄເນາະ. ເອົາ ດຽວຈັ່ງໄປຣີວິວເບິ່ງເຮືອນຊານລາວກ່ອນພີ່ນ້ອງເນາະ. ດຽວຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ໂດຍ ໂດຍ ເອົາ ດຽວພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ບາຍບາຍເດີພີ່ນ້ອງເດີ. ສະບາຍດີ.